ເກີດເຫດຄົນຮ້າຍເຂົ້າໄປລັກຄຳຢູ່ຮ້ານຄຳແຫ່ງໜຶ່ງທີ່ເມືອງສົບເບົາ ແຂວງຫົວພັນ ໄດ້ຄຳໄປຈຳນວນຫຼາຍບາດ, ເຊິ່ງເພິ່ນມີການຕັ້ງລາງວັນນຳຈັບ 1,000 ລ້ານກີບ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ທາງແຂວງຫົວພັນເນາະ, ກໍຄືມີຄົນຮ້າຍເຂົ້າໄປລັກຄຳຢູ່ຮ້ານຄຳທອງຄານ ເມືອງສົບເບົາ ແຂວງຫົວພັນ ໄດ້ຄຳໄປຈຳນວນຫຼາຍບາດ ແລະ ໃນປັດຈຸບັນເພິ່ນມີການຕັ້ງລາງວັນນຳຈັບ ກໍຄື 1,000 ລ້ານກີບ ຫຼືວ່າ 1 ຕື້ກີບ. ສະວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ວັນທີ 21 ທັນວາ 2025 ເວລາ 3 ໂມງ 19 ນາທີ ມີຄົນຮ້າຍເພດຊາຍເຂົ້າໄປລັກຄຳຢູ່ທີ່ຮ້ານຄຳທອງຄານເນາະ, ຊື່ຮ້ານຄຳທອງຄານ ຢູ່ບ້ານສົບເບົາ ເມືອງສົບເບົາ ແຂວງຫົວພັນ ໄດ້ຄຳໄປຈຳນວນຫຼາຍບາດ. ປັດຈຸບັນທາງເຈົ້າຂອງຮ້ານໄດ້ໄປແຈ້ງຄວາມຕໍ່ເຈົ້າໜ້າທີ່ຕຳຫຼວດແລ້ວ ເພື່ອຕິດຕາມນຳຈັບຕົວຄົນທີ່ວ່າກໍ່ເຫດມາດຳເນີນຄະດີຕາມກົດໝາຍ. ຖ້າຜູ້ໃດພົບເຫັນບຸກຄົນໃນພາບ ຫຼືວ່າຮູ້ເບາະແສຜູ້ທີ່ວ່າເຂົ້າໄປກະທຳດັ່ງກ່າວເນາະ, ສາມາດແຈ້ງຫາເຈົ້າໜ້າທີ່ໄດ້ຕະຫຼອດເວລາ. ດຽວເຮົາຈະເປີດພາບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ແລະ ທີ່ຜ່ານໄປກໍຄືພາບເຫດການທີ່ເກີດຂຶ້ນໃນມື້ວານນີ້ເນາະ, ກໍຄືການເຂົ້າໄປລັກຄຳຈາກຮ້ານ, ຊິວ່າການປຸ້ນກໍບໍ່ແມ່ນ ເນື່ອງຈາກວ່າລັກໃນເວລາກາງຄືນເນາະ, ກໍຄືກ້ອງວົງຈອນປິດຈັບໄດ້ຊັດເຈນ. ໃນຂ່າວຍັງບໍ່ມີການບອກລະອຽດວ່າມູນຄ່າຄວາມເສຍຫາຍເທົ່າໃດເນາະ, ຫຼືວ່າໂຕຄຳທີ່ເສຍໄປມີຈັກບາດ ແລະ ຕີເປັນມູນຄ່າເງິນຕົກຢູ່ຈັກລ້ານ, ອັນນີ້ຍັງບໍ່ມີເນາະ. ແຕ່ວ່າສຳລັບລາງວັນນຳຈັບເນາະ, ເພິ່ນໄດ້ຕັ້ງອອກມາເປັນທີ່ຮຽບຮ້ອຍແລ້ວ ກໍຄື 1,000 ລ້ານກີບ ຫຼືວ່າ 1 ຕື້ກີບ ສຳລັບຄົນທີ່ຮູ້ເບາະແສ ແລະ ກໍນຳໄປສູ່ການຈັບກຸມໄດ້ເນາະ. ສ່ວນຫຼາຍກໍຈະເປັນເຈົ້າໜ້າທີ່ທີ່ວ່າເພິ່ນຈະເຮັດໄດ້ ແລະ ເພິ່ນກໍຈະໄດ້ລາງວັນໃນສ່ວນນີ້ໄປ. ຈັ່ງໃດກໍຕາມ ຂໍໃຫ້ຈັບຄົນຮ້າຍ ຫຼືວ່າຈັບໂຈນໃຫ້ໄດ້ໄວໆເນາະ, ແລ້ວກໍໄດ້ຂອງກາງກັບຄືນມາ. ຄາດວ່າໜ້າຈະໄດ້ໄປຫຼາຍສົມຄວນ ເນື່ອງຈາກວ່າໃນເວລາກໍ່ເຫດບໍ່ມີຄົນເຫັນເນາະ, ມີພຽງແຕ່ກ້ອງວົງຈອນປິດທີ່ຈັບໄດ້ ແລະ ທີ່ສຳຄັນເບິ່ງຈາກລາງວັນນຳຈັບກໍຄືຄ່ອນຂ້າງສູງ ກໍຄື 1,000 ລ້ານກີບນີ້ ຖືວ່າມູນຄ່າຄວາມເສຍຫາຍໜ້າຈະຫຼາຍພັນລ້ານເນາະ, ຄາດວ່າໜ້າຈະຫຼາຍພັນລ້ານຢູ່ເນາະ. ອັນນີ້ກໍຈົບໄປສຳລັບເລື່ອງຂອງໂຈນເຂົ້າໄປລັກຄຳທີ່ເມືອງສົບເບົາ ແຂວງຫົວພັນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ລາວ ແລະ ກໍໄທ ໄດ້ເຮັດວຽກຮ່ວມກັນໃນການສະກັດກັ້ນຂະບວນການຄ້າລົດເຖື່ອນ ຕາມແນວຊາຍແດນລະຫວ່າງລາວ ແລະ ໄທ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈກອງກຳລັງສຸລະສັກມົນຕີຂອງປະເທດໄທ. ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງວ່າຈະມີການລັກລອບຂົນສົ່ງລົດຍົນອອກລາຊະອານາຈັກໄທໂດຍຜິດກົດໝາຍໃນພື້ນທີ່ຮອຍຕໍ່ລະຫວ່າງອຳເພີທ່າລີ ແລະ ອຳເພີຊຽງຄານ ຈັງຫວັດເລີຍຂອງປະເທດໄທ. ເຈົ້າໜ້າທີ່ຈຶ່ງໄດ້ຈັດກຳລັງຊຸດປະຕິບັດການອອກລາດຕະເວນເຝົ້າກວດກາ ເພື່ອປ້ອງກັນສະກັດກັ້ນການກະທຳຜິດດັ່ງກ່າວ. ມາຮອດເວລາ 2 ໂມງກາງຄືນ, ເຈົ້າໜ້າທີ່ກວດກາພົບລົດຍົນຄັນໜຶ່ງທີ່ວ່າຂັບເຂົ້າມາໃນພື້ນທີ່ ແລ້ວລ້ຽວລົງໄປທີ່ທ່ານ້ຳ ບໍລິເວນຈຸດທີ່ເຈົ້າໜ້າທີ່ກຳລັງຊຸມເຝົ້າກວດກາຢູ່. ໃນເວລາດຽວກັນນັ້ນ ຢູ່ຝັ່ງລາວ ກໍຄືມີລົດໄຖນາ ກະເປັນລົດແທັກເຕີ ຂັບລົງມາຢູ່ທີ່ທ່ານ້ຳກົງກັນຂ້າມກັບເຈົ້າໜ້າທີ່ທີ່ກຳລັງຊຸມກວດຢູ່. ເຈົ້າໜ້າທີ່ຂອງໄທໄດ້ສະແດງຕົວ ແລະ ກໍໄລ່ຕິດຕາມ. ເມື່ອຜູ້ຂັບຂີ່ຮູ້ວ່າເປັນເຈົ້າໜ້າທີ່ຕຳຫຼວດ ຈຶ່ງໄດ້ເລັ່ງຄວາມໄວລົງໄປທີ່ທ່ານ້ຳ ແລ້ວຖິ້ມລົດຍົນເອົາໄວ້ ແລ້ວຫຼັງຈາກນັ້ນແລ່ນຂຶ້ນໄປຝັ່ງ ສປປ ລາວ ແລະ ຫຼົບໜີໄປໄດ້. ໜ່ວຍງານຂອງໄທໄດ້ປະສານຫາເຈົ້າໜ້າທີ່ ປກສ ເມືອງແກ່ນທ້າວ ແຂວງໄຊຍະບູລີ ເພື່ອເຂົ້າກວດຍຶດລົດໄຖນາທີ່ຈອດຢູ່ຝັ່ງ ສປປ ລາວ. ເບື້ອງຕົ້ນເຈົ້າໜ້າທີ່ໄດ້ເຮັດບົດບັນທຶກກວດຍຶດຂອງກາງທັງໝົດ ແລະ ນຳສົ່ງໃຫ້ພະນັກງານສອບສວນ ສພ ຊຽງຄານ ຈັງຫວັດເລີຍ ເພື່ອດຳເນີນຄະດີ ແລະ ກໍດຳເນີນການກວດສອບຫາທີ່ມາຂອງລົດ ແລະ ກໍຕິດຕາມກຸ່ມຂະບວນການມາລົງໂທດຕາມກົດໝາຍຂອງໄທ. ເຈົ້າໜ້າທີ່ຍັງຄົງເພີ່ມຄວາມເຂັ້ມງວດໃນການສະກັດກັ້ນການກະທຳຜິດກົດໝາຍຮູບແບບຕ່າງໆ ຕາມແນວຊາຍແດນຂອງລາວ ແລະ ໄທ, ບໍ່ວ່າຈະເປັນການລັກລອບຂົນສົ່ງຢາເສບຕິດ, ການລັກລອບເຂົ້າເມືອງແບບຜິດກົດໝາຍ, ການໂຈລະກຳລົດຍົນສົ່ງອອກຈາກໄທໄປລາວ. ທັງໝົດນີ້ແມ່ນເພື່ອຄວາມສະຫງົບຮຽບຮ້ອຍໃນພື້ນທີ່ ຕາມນະໂຍບາຍຂອງສູນປະຕິບັດການກອງທັບບົກຂອງໄທ. ເຫດການນີ້ສະແດງໃຫ້ເຫັນເຖິງການຮ່ວມມືລະຫວ່າງທະຫານຂອງໄທ ແລະ ກະຕຳຫຼວດຂອງ ສປປ ລາວ ກໍຄືຂອງເມືອງແກ່ນທ້າວ. ໃນການສະກັດກັ້ນຂະບວນການລັກລອບໃນການຂົນສົ່ງລົດເຖື່ອນຂ້າມແດນ ກໍຄືຈາກປະເທດໄທໄປ ສປປ ລາວເນາະ. ອັນນີ້ກໍຄືເຫດການທີ່ມັນເກີດຂຶ້ນຕາມແນວຊາຍແດນ ຕັ້ງແຕ່ເໜືອຈົນຮອດໃຕ້ ຖືວ່າເກີດຂຶ້ນ ບໍ່ວ່າຈະເປັນຢາເສບຕິດ, ເຂົ້າເມືອງຜິດກົດໝາຍ, ສິນຄ້າໜີພາສີ ແລະກະລົດຍົນທີ່ເປັນລົດໃຫຍ່ ແລະກະເປັນລົດຈັກເນາະ ທີ່ວ່າມີການຄ້າຂາຍເຖື່ອນກັນຕາມແນວຊາຍແດນລະຫວ່າງລາວ ແລະ ໄທ ເຊິ່ງວ່າເຈົ້າໜ້າທີ່ທາງຝັ່ງໄທຈະມີການຈັບໄດ້ຕະຫຼອດເນາະ ແຕ່ວ່າທາງຝັ່ງລາວເຮົານີ້ກໍຖືວ່າຈັບໄດ້ໜ້ອຍເນາະ ສຳລັບເລື່ອງລາວແບບນີ້. ບັດນີ້ເຮົາມາຕໍ່ອີກໜຶ່ງຂ່າວດີລະຫວ່າງລາວ ແລະ ໄທ ກໍຄືກອງປະຊຸມເລື່ອງຂອງເລຂານຸການ ແລະ ກະຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍທົ່ວໄປລະຫວ່າງລາວ-ໄທ ແລະ ໄທ-ລາວ ຄັ້ງທີ 30. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ກອງປະຊຸມເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນທົ່ວໄປ ຫຼືວ່າ GBC ໄທ-ລາວ ລາວ-ໄທ ຄັ້ງທີ 30 ຈັດຂຶ້ນຢູ່ເມືອງວັງວຽງ ແຂວງວຽງຈັນ ລະຫວ່າງວັນທີ 19 ຫາ 22 ທັນວາ 2025 ໂດຍການເປັນປະທານຮ່ວມຂອງ ພົນຈັດຕະວາ ອຸ່ນຄຳ ສີແວ່ນວົງສັກ ຜູ້ບັນຊາການທະຫານຊາຍແດນ ກອງທັບປະຊາຊົນລາວ, ກຳມະການ ແລະ ກະເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນທົ່ວໄປລາວ-ໄທ ແລະ ພົນໂທ ຈຸມພົດ ໂນລັກເຂດ ເຈົ້າກົມກິດຈະການຊາຍແດນທະຫານ ກອງບັນຊາການກອງທັບໄທ, ກຳມະການ ແລະ ກະເລຂານຸການຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນທົ່ວໄປຂອງໄທ ແລະ ລາວ, ມີບັນດາແຂກຮັບເຊີນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອປຶກສາຫາລື ແລະ ກະກະກຽມຄວາມພ້ອມດ້ານເນື້ອໃນ, ດ້ານພິທີການ ແລະ ກະອື່ນໆ. ສຳລັບກອງປະຊຸມ GBC ໄທ-ລາວ ຄັ້ງທີ 30 ເຊິ່ງຝ່າຍລາວເປັນເຈົ້າພາບ ຈະຈັດຂຶ້ນທີ່ນະຄອນຫຼວງວຽງຈັນໃນຕົ້ນປີ 2026 ທີ່ຈະມາເຖິງນີ້. ດ້ານເນື້ອໃນຈະໄດ້ມີການແລກປ່ຽນກັນຫຼາຍບັນຫາທີ່ສຳຄັນ, ລວມທັງການແລກປ່ຽນຄວາມຄິດຄວາມເຫັນ ແລະ ທົບທວນຄືນຜົນຂອງການຈັດຕັ້ງປະຕິບັດຕາມບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນທົ່ວໄປ ລະຫວ່າງລາວ ແລະ ໄທ ຄັ້ງທີ 29 ເຊິ່ງໄດ້ຈັດຂຶ້ນທີ່ກຸງເທບມະຫານະຄອນ ລາຊະອານາຈັກໄທ ລະຫວ່າງວັນທີ 16 ຫາ 19 ກຸມພາ 2025, ກອງປະຊຸມສະໄໝວິສາມັນຄັ້ງທີ 1 ຂອງປີ 2025 ແລະ ການວາງທິດທາງແຜນການຮ່ວມມືໃນການຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນທັງສອງປະເທດໃຫ້ມີຄວາມສະຖຽນລະພາບ ແລະ ຄວາມໝັ້ນຄົງຍິ່ງຂຶ້ນ. ພ້ອມທັງເປັນການເພີ່ມທະວີສາຍພົວພັນການຮ່ວມມືເຊິ່ງກັນແລະກັນ ທັງໃນຂອບຂອງກອງທັບ ແລະ ກະລັດຖະບານ. ການປຶກສາຫາລືໃນຄັ້ງນີ້ ໂດຍພື້ນຖານສອງຝ່າຍເຫັນດີເປັນເອກະພາບຮ່າງເນື້ອໃນ ເພື່ອນຳໄປສະເໜີໃຫ້ຂັ້ນເທິງຂອງຕົນເອງຮັບຮອງ. ຈາກນັ້ນ ປະທານທັງສອງຝ່າຍໄດ້ເຊັນບົດບັນທຶກເລື່ອງຂອງກອງປະຊຸມ ຮັບຮອງເອົາເນື້ອໃນຄວາມເຂົ້າໃຈໃນບັນດາໜ້າວຽກ ພ້ອມນຳໄປຜັນຂະຫຍາຍ ແລະ ກະປະຕິບັດໃຫ້ມີໝາກຜົນ. ພ້ອມນີ້ຍັງໄດ້ມອບຂອງຂວັນທີ່ວ່າເປັນທີ່ລະນຶກໃຫ້ກັນຕື່ມ. ອັນນີ້ກໍຄືເນື້ອໃນທີ່ວ່າເຮົາເກັບມາເລົ່າສູ່ຟັງໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ D Plus ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.